ຕ້ອນຮັບພີ່ນ້ອງຮັກແພງ ແລະ ເຊີນທຸກໆທ່ານເຂົ້າສູ່ຖ້ອຍຄຳຂອງພະຜູ້ເປັນເຈົ້າໃນເຊົ້າວັນນີ້. ໃຫ້ພວກທ່ານທັງຫຼາຍໄດ້ເປີດໄປໃນພະທຳ ພະທຳໂລມບົດ 6 ຂໍ້ 23. ພະທຳໂລມບົດ 6 ຂໍ້ 23 ຊົງກ່າວວ່າ, ດ້ວຍວ່າຄ່າຈ້າງຂອງຄວາມຜິດບາບກໍຄືຄວາມຕາຍ, ແຕ່ຂອງພະລາຊະທານອັນໂຜດມາແຕ່ພະເຈົ້າກໍຄືຊີວິດນິລັນດອນ ໃນພະເຢຊູຄຣິດເຈົ້າ ອົງພະຜູ້ເປັນເຈົ້າຂອງພວກເຮົາ. ເຮົາຈະອະທິຖານພະເຈົ້າ. ຂ້າແດ່ພະເຈົ້າພະບິດາ, ພວກຂ້ານ້ອຍກຳລັງຟັງຖ້ອຍຄຳອັນສັກສິດ ແລະ ຂໍ້ລຶກລັບຂອງພະອົງເຈົ້າ. ຂໍອົງພະວິນຍານບໍລິສຸດເປີດຕາໃຈພວກຂ້ານ້ອຍທັງຫຼາຍໃຫ້ເຂົ້າໃຈເຖິງພະຄຳອັນສັກສິດ ແລະ ຂໍ້ລຶກລັບນີ້. ຈຶ່ງຂໍມອບເວລາຕໍ່ໄປໄວ້ໃນພະນາມພະເຢຊູເຈົ້າ. ອາເມນ. ພີ່ນ້ອງທີ່ຮັກ, ເຮົາກໍໄດ້ມາເປັນຄອບຄົວອັນໃຫຍ່ໃນຄຣິສຕະຈັກ ໂດຍພະຄຸນ ແລະ ຄວາມຮັກຂອງພະເຈົ້າ. ຊຶ່ງໃນເຊົ້າວັນນີ້ ອາຈານກໍຢາກຈະແບ່ງປັນພະຄຳຂອງພະເຈົ້າ ເພື່ອຝາກໄປຍັງພີ່ນ້ອງທັງຫຼາຍເນາະ, ໂດຍສະເພາະຜູ້ທີ່ກຳລັງຟັງທາງໄລຟ໌ສົດ ຫຼືວ່າຖ່າຍທອດສົດຢູ່ທາງບ້ານເນາະ, ຈຳນວນຫຼາຍເນາະ ທີ່ກຳລັງຟັງຢູ່ໃນເວລານີ້. ແລ້ວກໍພີ່ນ້ອງຈຳນວນໜຶ່ງກໍ ຈຳນວນຫຼາຍກໍທີ່ນັ່ງຢູ່ໃນໂບດແຫ່ງນີ້ເນາະ, ກ່ຽວກັບເລື່ອງບາບກຳ ແລະ ຄວາມພົ້ນ. ເພາະວ່າມະນຸດຂອງພວກເຮົານີ້ ຕ່າງກໍສະແຫວງຫາ ຊອກຫາ ຫຼື ຮຽນຮູ້ເລື່ອງບາບກຳ ແລະ ເລື່ອງຄວາມລອດພົ້ນເນາະ. ເລື່ອງບາບກຳ ແລະ ເລື່ອງຄວາມລອດພົ້ນຈາກບາບກຳນີ້ ຫຼື ເວົ້າແນວໜຶ່ງກໍເອີ້ນວ່າເລື່ອງຄວາມພົ້ນຈາກນະລົກບຶງໄຟ, ເລື່ອງສະຫວັນ, ເລື່ອງນະລົກ ເປັນເລື່ອງທີ່ມະນຸດໃນໂລກນີ້ຕ່າງກໍມີຄວາມສົນໃຈເນາະ ແລະ ກໍສະແຫວງຫາ ຢາກຮູ້ ຢາກພົບ ຢາກພົ້ນຈາກບາບກຳ, ຢ້ານຕົກນະລົກບຶງໄຟ, ຢາກໄປຢູ່ສະຫວັນບ່ອນສຸກກະເສີມສຳລານເມື່ອຈາກໂລກນີ້ໄປ. ໃຜໆກໍສະແຫວງຫາໃນເລື່ອງນີ້ເນາະ, ບໍ່ວ່າຈະເປັນຄຣິສຕຽນ ຫຼື ເປັນໃຜກໍຕາມເນາະ, ນີ້ ໃນໂລກອັນນີ້ເນາະ, ບໍ່ແມ່ນຈະເປັນຄົນລາວ ຫຼື ຄົນຕ່າງປະເທດ, ທຸກຄົນກໍຢາກຊອກຮູ້ ຢາກຮຽນຮູ້ໃນເລື່ອງນີ້ ແລະ ກໍຢາກພົ້ນຈາກບາບກຳເມື່ອເຮົາຈາກໂລກນີ້ໄປ. ອັນນີ້ຄືເປັນເລື່ອງປົກກະຕິຂອງມະນຸດເຮົານີ້ນະ. ສະນັ້ນໃນມື້ນີ້ ຄຳວ່າເລື່ອງບາບກຳ ຫຼື ເລື່ອງຄວາມພົ້ນນີ້ ອາຈານໄດ້ແຍກເປັນສອງພາກໃຫຍ່ເນາະ. ພາກໃຫຍ່ອັນທີໜຶ່ງຄືເລື່ອງບາບກຳກ່ອນເນາະ, ເຮົາຈະເວົ້າເລື່ອງບາບກຳກ່ອນ. ບາບກຳນີ້ມີແທ້ບໍ່? ແລະ ບາບກຳນີ້ມາສູ່ມະນຸດເຮົານີ້ມາແນວໃດ? ແລະ ເປັນຫຍັງເຮົາຈັ່ງມາເອີ້ນວ່າເຮົານີ້ມີບາບມີກຳເນາະ? ອັນນີ້ຄືພາກອັນທີໜຶ່ງເນາະ, ອາຈານຢາກເວົ້າເຖິງໃນເຊົ້າມື້ນີ້ເນາະ. ຄຳວ່າບາບກຳທີ່ມີບັນທຶກໄວ້ໃນພະຄຳພີຂອງພວກເຮົານີ້ ເຮົາເຫັນໄດ້ວ່າບາບກຳນີ້ແມ່ນມາຈາກສອງປະເພດ ຫຼືວ່າມີສອງປະເພດໃຫຍ່ໆ ຫຼືມາຈາກສອງເສັ້ນທາງໃຫຍ່ເນາະ, ອັນນີ້ນະ ເສັ້ນທາງໃຫຍ່ໆທີ່ມາສູ່ຊີວິດຂອງມວນມະນຸດເນາະ. ເສັ້ນທາງອັນທີໜຶ່ງກໍຄືບາບກຳໂດຍກຳເນີດ. ເສັ້ນທາງອັນທີໜຶ່ງທີ່ວ່າເຮົາມີບາບກຳນີ້ນະ, ບາບກຳທີ່ມາຈາກການກຳເນີດນີ້ກໍຄືວ່າ ເປັນບາບກຳທີ່ເກີດຂຶ້ນຈາກການກະທຳຜິດຂອງບັນພະບຸລຸດຂອງພວກເຮົາ. ບັນພະບຸລຸດກໍຄືຕັ້ງແຕ່ພໍ່ແມ່ປູ່ຍ່າຕາຍາຍ ສາວໄປເຖິງພໍ່ເຄົ້າແມ່ເດີມຄູ່ທຳອິດພຸ້ນແຫຼະເນາະ, ອັນນີ້ນະ ມາຈາກພຸ້ນ. ໂດຍທີ່ພວກເຮົາບໍ່ໄດ້ກະທຳຫຍັງ, ເຮົາເກີດອອກມາກໍມີບາບກຳມາແລ້ວ ອັນນີ້ເນາະ. ອັນນີ້ຄືເສັ້ນທາງທີໜຶ່ງເນາະ ນີ້ນະ. ໃນພະຄຳພີສັກສິດໄດ້ບັນທຶກໄວ້ໃນພະທຳປະຖົມມະການ ຕັ້ງແຕ່ບົດທີ 1 ຮອດບົດທີ 2 ເນາະ ອັນນີ້ນະ. ແຕ່ວ່າເຮົາຈະບໍ່ໄດ້ອ່ານທັງໝົດດອກ, ແຕ່ວ່າຖ້າພີ່ນ້ອງສົນໃຈກໍໃຫ້ເມືອອ່ານ ແລະ ຮຽນຮູ້ໃນພະຄຳພີເນາະ ອັນນີ້ນະ. ເຮົາພົບວ່າເມື່ອຕົ້ນເດີມນັ້ນນະ ພະເຈົ້າໄດ້ສ້າງໂລກ ສ້າງສັບພະທຸກສິ່ງມາ ແລະ ສ້າງມະນຸດຜູ້ທຳອິດຂຶ້ນມານະ ທີ່ມີຮູບຮ່າງລັກສະນະເໝືອນກັບພະເຈົ້າ. ມະນຸດໃນເວລານັ້ນບໍ່ມີອາຍຸສັງຂານ, ບໍ່ເຈັບ, ບໍ່ຕາຍ, ມີຊີວິດຢູ່ດ້ວຍຄວາມສຸກກະເສີມສຳລານ, ມີຊີວິດເໜືອທຳມະຊາດ, ເປັນຊີວິດຂອງພະເຈົ້າ. ອັນນີ້ຕາມບັນທຶກໄວ້ຢູ່ໃນພະຄຳຂອງພະເຈົ້າເນາະນີ້ນະ. ຈາກນັ້ນມະນຸດຄູ່ແລກທີ່ມີຊື່ວ່າອາດາມ ແລະ ເອວາ ບໍ່ເຊື່ອຟັງພະເຈົ້າ ບໍ່ເຊື່ອຟັງພະເຈົ້າ. ເມື່ອບໍ່ເຊື່ອຟັງພະເຈົ້າ ແລ້ວກໍເດີນອອກຈາກທາງຂອງພະເຈົ້າ ແລ້ວໄປຟັງຄວາມຂອງມານ ຫຼືວ່າໄປຟັງຄວາມຂອງຜີສາດມານຊົ່ວຮ້າຍ ຈຶ່ງເຮັດໃຫ້ມະນຸດຖືກຕັດແຍກອອກຈາກພະເຈົ້າ, ແຍກອອກຈາກຊີວິດຂອງພະເຈົ້າ, ກາຍເປັນຄົນທີ່ມີບາບກຳ ຕັ້ງແຕ່ມະນຸດຄູ່ແລກພຸ້ນເນາະ. ໃນພະຄຳປະຖົມມະການບົດທີ 3 ເຮົາຈະເຫັນໃນເລື່ອງນີ້. ອັນນີ້ເນາະ ອາຈານຈະບໍ່ລົງເລິກໃນເລື່ອງນີ້ໄປຫຼາຍເນາະ ເພາະວ່າເຮົາຢາກຮູ້ຕົ້ນກຳເນີດຂອງຄວາມວ່າບາບກຳທີ່ມາຈາກເຊື້ອສາຍຂອງພວກເຮົາເສຍກ່ອນເນາະ. ນີ້ ຕົ້ນກຳເນີດບາບກຳທີ່ມາຈາກເຊື້ອສາຍກໍຄືມະນຸດຄົນຄູ່ທຳອິດພຸ້ນເຮັດບາບກຳໄວ້ກ່ອນ. ສະນັ້ນ ຜູ້ທີ່ເກີດມາຈາກເຊື້ອສາຍ ມາຈາກອາດາມ ມາຈາກເອວານັ້ນ ກໍເລີຍມີເຊື້ອສາຍບາບກຳມາຕິດຕົວມາເນາະ. ກໍມາຈາກທາງສາຍເລືອດເນາະ ອັນນີ້ນະ. ເມື່ອມະນຸດຄູ່ແລກໃນໂລກຕົກຢູ່ໃນບາບກຳແລ້ວ, ມະນຸດທີ່ເກີດມາໃນໂລກນີ້ເປັນເຊື້ອສາຍຂອງອາດາມ ແລະ ເອວາ, ມະນຸດຄູ່ທຳອິດນັ້ນກໍເລີຍເປັນຜູ້ທີ່ມີບາບກຳໂດຍຫຼີກລ່ຽງບໍ່ໄດ້. ສະນັ້ນ ຜູ້ໃດກໍຕາມທີ່ເກີດມາຈາກເຊື້ອສາຍທີ່ມີບາບກຳ ກໍຕ້ອງມີບາບກຳຕິດຕາມພວກເຮົາມາ ອັນນີ້ເນາະ ກໍເອີ້ນວ່າບາບໂດຍກຳເນີດ ອັນນີ້ເນາະ. ອາຈານຈະບໍ່ອະທິບາຍຫຼາຍໃນເລື່ອງນີ້ເດີ. ແລະ ເສັ້ນທາງທີສອງ ບັດນີ້ນະ ທີ່ວ່າມີບາບກຳມາສູ່ພວກເຮົາເນາະ ນີ້ ບາບກຳໂດຍການກະທຳ. ອັນທີໜຶ່ງໂດຍການກຳເນີດແລ້ວ, ອັນທີສອງໂດຍການກະທຳຂອງເຮົາເອງ. ບັດນີ້ເດ້ ມະນຸດພວກເຮົານີ້ເກີດອອກມານີ້ນະ ອາຈານວ່ານີ້ຄືຊິບໍ່ມີໃຜຫຼີກໄດ້ວ່າເຮົາຈະບໍ່ກະທຳບາບ, ຄືຊິບໍ່ມີໃຜວ່າບໍ່ເຮັດບາບເນາະ ນີ້ນະ. ເກີດອອກມາແລ້ວ ວ່າແຕ່ຮູ້ຄວາມຂຶ້ນມາໜ້ອຍໜຶ່ງລະ ເລີ່ມລະເຮັດບາບແລ້ວ. ເປັນຫຍັງຈະເວົ້າແນວນັ້ນວ່າພວກເຮົາເຮັດບາບເນາະ ນີ້ນະ? ມີແນວນີ້ເນາະ. ເຮົາມາເບິ່ງອັນທີໜຶ່ງໜ້ອຍ ສິ່ງທີ່ພະເຈົ້າໃຫ້ເຮົາເຮັດ ແຕ່ເຮົາ ສິ່ງທີ່ພະເຈົ້າບໍ່ໃຫ້ເຮົາເຮັດ ແຕ່ເຮົາເຮັດ. ອັນທີໜຶ່ງຊະກ່ອນ ພະເຈົ້າຫ້າມບໍ່ໃຫ້ເຮົາເຮັດ ອັນນີ້ນະ ແຕ່ເຮົາເຮັດ ອັນນັ້ນກໍບາບ. ນີ້ ບາບໂດຍການກະທຳຂອງເຮົາ. ພະເຈົ້ານີ້ ບັດນີ້ນະ ອາຈານຊິວ່າເລີຍເດີ ບໍ່ວ່າຜູ້ໃດກໍຕາມເນາະ ຜູ້ທີ່ເປັນຄຣິສຕຽນ ຫຼື ບໍ່ເປັນກໍຕາມ ສິ່ງທີ່ບໍ່ໃຫ້ເຮັດ ແຕ່ເຮົາເຮັດນະ ມີຫຼາຍຢ່າງ. ຕົວະນີ້ເປັນບາບບໍ່? ເປັນເດ້ເນາະ ຕົວະກໍເປັນບາບ. ບໍ່ວ່າຄຣິສຕຽນ ຫຼື ບໍ່ຄຣິສຕຽນກໍຕາມ ມີຫຼັກຄຳສອນໄດ້ວ່າຕົວະນີ້ເປັນບາບ, ລັກນີ້ບາບ ແມ່ນບໍ່? ເອົາແຕ່ສອງຢ່າງນີ້ຊະ ເລື່ອງອື່ນຍັງບໍ່ເອົາເທື່ອ ເອົາແຕ່ສອງຢ່າງ ສອງຢ່າງນີ້ບໍ່ລອດນະ ແຕ່ລະຄົນນີ້. ບໍ່ຕົວະນ້ອຍກໍຕົວະໃຫຍ່ຢູ່ຫັ້ນແຫຼະ ມີແນ່ນອນເລີຍລະ. ລັກນີ້ກໍຄືກັນ ບາງຄົນກໍວ່າ ໂອ້ ລັກນີ້ແມ່ນລັກແນວໃດອາຈານຈັ່ງມີບາບ ລັກແນວໃດຈັ່ງບໍ່ມີບາບ? ຄຳວ່າລັກມັນກໍມີບາບຢູ່ແລ້ວ. ບາງເທື່ອນີ້ເຮົາບໍ່ຮູ້ສຶກຕົວເດ້. ສົມມຸດວ່າໝູ່ເພິ່ນຫ້າມບໍ່ໃຫ້ເຮັດອັນນີ້ ແຕ່ເຮົາເຮັດນີ້ນະ ເວົ້າກົດໝາຍຊະໄປ. ສົມມຸດວ່າເພິ່ນຕັ້ງກົດໝາຍເຮັດອັນນ່າ ໄຟແດງໄຟຂຽວຂຶ້ນມາເນາະ ນີ້ນະ ເຜີໆນີ້ ເຮົາໄປກາງຄືນ ລົດກໍບໍ່ມີລະ ລົດກໍນ້ອຍໆ. ທາງເມືອງເຮົາໄຟແດງຊະ ສົມມຸດວ່າເນາະ ເພິ່ນໃຫ້ຈອດໄດ້ໃນກົດໝາຍນະ ຈອດໂລດ ຢຸດໂລດໄດ້ ບໍ່ແມ່ນຈອດດອກ ຢຸດໂລດ ເຂົາເອີ້ນວ່າ ໃຫ້ທາງເບື້ອງໄຟຂຽວໄປກ່ອນ ແຕ່ເບື້ອງໄຟຂຽວບໍ່ມີລົດຈັກຄັນເລີຍບັດນີ້ນະ. ຕຳຫຼວດກໍບໍ່ໄດ້ຢູ່ປ້ອມຍາມຫັ້ນບັດນີ້ນະ ເຮົາກໍຂີ່ໄປເລີຍຊະ ເພາະວ່າມັນແນວໃດກໍບໍ່ຕຳກັນດອກ ບໍ່ມີລົດ ມີແຕ່ລົດເຮົາຜູ້ດຽວ. ອັນນັ້ນເຂົາເອີ້ນວ່າລັກລ່ວງໄຟແດງແລ້ວແຫຼະ ແມ່ນບໍ່? ແລະ ບໍ່ມີບັນຍັດຂໍ້ໃດໄດ້ວ່າ ລັກລ່ວງໄຟແດງຊື່ໆແລ້ວບໍ່ບາບ ບໍ່ມີ. ໝາຍຄວາມວ່າເຮົາລັກແລ້ວນີ້ ຫຼືວ່າເຮົາລັກໄປບ່ອນເພິ່ນບໍ່ໃຫ້ໄປຈັ່ງຊີ້ ເຮົາລັກເຮັດໃນສິ່ງທີ່ບໍ່ໃຫ້ເຮັດ ອັນນີ້ກໍແມ່ນລັກອັນໜຶ່ງ ບໍ່ແມ່ນວ່າລັກຊ້າງກໍບາບໃດ໋ພີ່ນ້ອງ. ສະນັ້ນຄຳວ່າລັກນີ້ກໍບາບຢູ່ແລ້ວ ຍັງອື່ນໆອີກ ຍັງຕົວະຄືກັນອີກນີ້. ຫຼາຍເທື່ອໃນຊີວິດຂອງພວກເຮົານີ້ນະ ຕົວະ ບໍ່ແມ່ນວ່າຕົວະໃຫ້ໝູ່ຕາຍຈັ່ງບາບ ບໍ່ແມ່ນອັນນັ້ນ ຕົວະນ້ອຍຕົວະໃຫຍ່ບາບໝົດຫັ້ນແຫຼະ ເພາະວ່າທຸກສາສະໜາກໍບັນຍັດໄວ້ແບບນັ້ນເນາະ. ສະນັ້ນສິ່ງທີ່ພະເຈົ້າບໍ່ໃຫ້ເຮົາເຮັດ ແຕ່ເຮົາເຮັດ ເຮົາກໍມີບາບ ອັນນີ້ເນາະ ອັນນີ້ນະ ບໍ່ເຊື່ອຟັງ ໝາຍຄວາມວ່າມະນຸດກໍເລີ່ມກະທ ຳຄວາມຜິດບາບດ້ວຍຕົນເອງ ເປັນບາບຈາກການກະທຳຂອງຕົວເອງ, ບໍ່ເຊື່ອຟັງພະເຈົ້າ, ຕໍ່ສູ້ພະເຈົ້າ, ບໍ່ຢ້ານບາບບຸນຄຸນໂທດ, ຫັນໄປເຊື່ອຟັງມານຊາຕານຜີປີສາດຮ້າຍ, ເປັນຄົນເນລະຄຸນ ຫຼື ເປັນຄົນເຮັດຜິດອື່ນໆຫຼາຍຢ່າງ. ອັນນີ້ອາຈານເວົ້າເມື່ອກີ້ແມ່ນອັນນ້ອຍໆຊື່ໆ ຍັງອັນໃຫຍ່ກວ່ານັ້ນອີກ ທີ່ພວກເຮົາເຮັດບາບກັບມາແລ້ວເນາະ ນີ້ນະ. ການຕົວະ ການລັກ ການຫຼອກລວງ ໂອ້ຍ ຫຼາຍຢ່າງ, ການປຸ້ນຈີ້ ອິດສາບັງບຽດ, ສິ່ງເຫຼົ່ານີ້ລ້ວນແຕ່ເປັນບາບ. ບໍ່ນັບຖືອຳນາດການປົກຄອງ, ລະເມີດກົດໝາຍບ້ານເມືອງ ແລະ ອື່ນໆ ລ້ວນແຕ່ແມ່ນບາບ ເປັນບາບກຳມາຈາກການກະທຳທັງນັ້ນ. ຫຼາຍຄົນເວົ້າຊື່ລະ ບໍ່ທັນເວົ້າແຕ່ຫຼັກຄຳສອນພະເຈົ້າຊື່ນີ້ນະ ເຮັດລະເມີດກົດໝາຍນີ້ນະ ອາຈານວ່າ ຄັນຊິມາໄລ່ມັນກໍຊິຫຼາຍເປີເຊັນເຕີບແຫຼະ ຊີວິດຂອງມະນຸດພວກເຮົາເນາະ. ສິ່ງເຫຼົ່ານີ້ລ້ວນແຕ່ເປັນບາບທັງນັ້ນເດີ. ໃນພະຄຳພີສັກສິດ ພະທຳໂລມບົດ 3 ຂໍ້ 23 ຂຽນໄວ້ຊັດເຈນເລີຍເນາະ ກ່າວໄວ້ຊັດເຈນເລີຍວ່າ ດ້ວຍວ່າທຸກຄົນໄດ້ເຮັດຜິດບາບ ແລະ ຂາດຈາກພະລັດສະໝີຂອງພະເຈົ້າ. ຜົນຂອງບາບກຳນັ້ນກໍຄືຄວາມຕາຍ. ໃນພະທຳໂລມບົດ 6 ຂໍ້ 23 ທີ່ເຮົາອ່ານໄປເມື່ອກີ້ນີ້ເນາະ ຄ່າຈ້າງຄວາມຜິດບາບນັ້ນກໍຄືຄວາມຕາຍ. ໂດຍວ່າມະນຸດທຸກຄົນເຮັດບາບ ຈຶ່ງຂາດຈາກພະລັດສະໝີຂອງພະເຈົ້າ ຫຼື ຂາດຈາກຊີວິດຂອງພະເຈົ້າ, ຊີວິດທີ່ຜູກພັນ ແລະ ຕິດຕໍ່ກັບພະເຈົ້າ. ສະນັ້ນ ພວກເຮົາຈຶ່ງຂາດຈາກພະເຈົ້າຕັ້ງແຕ່ເດີມ ຕັ້ງແຕ່ໃດມານີ້ເນາະ. ແລະ ຜົນຂອງບາບກຳນັ້ນລະ ເຮັດໃຫ້ມະນຸດຕ້ອງຕົກນະລົກ ຄືເອີ້ນວ່າມີຄວາມຕາຍ. ເມື່ອເຮົາຕາຍຈາກໂລກນີ້ໄປ ຈິດວິນຍານຂອງເຮົານີ້ຕ້ອງລົງໄປໃຊ້ບາບກຳໃນນະລົກ. ເພາະນະລົກນັ້ນເຮັດໄວ້ສຳລັບຄົນມີບາບກຳ, ສະຫວັນນັ້ນເຮັດໄວ້ສຳລັບຄົນທີ່ບໍ່ມີບາບກຳ ອັນນີ້ເນາະ. ບັດນີ້ເຮົາມາເບິ່ງອີກເນາະ ບັດນີ້ໃນພະທຳໂລມບົດ 7 ຂໍ້ 14 ຫາຂໍ້ 25 ແຕ່ອາຈານຈະອ່ານສັ້ນໆເນາະ ໃນຂໍ້ 19 ຂໍ້ 20 ໂດຍວ່າການດີທີ່ພວກເຮົາປາດຖະໜາເຮັດ ເຮົາບໍ່ໄດ້ເຮັດ, ແຕ່ວ່າການຊົ່ວທີ່ເຮົາບໍ່ປາດຖະໜາເຮັດ ເຮົາກໍຍັງເຮັດຢູ່. ຖ້າແມ່ນເຮົາຍັງເຮັດສິ່ງທີ່ເຮົາບໍ່ປາດຖະໜາຢາກເຮັດ ກໍບໍ່ແມ່ນຕົວເຮົາເປັນຜູ້ເຮັດ, ແຕ່ແມ່ນຄວາມຜິດບາບອາໄສຢູ່ໃນຕົວເຮົາເປັນຜູ້ພາເຮັດ. ນີ້ຊັດເຈນເລີຍພີ່ນ້ອງ. ເຮົາຮູ້ວ່າອັນນີ້ບໍ່ດີ, ເຮົາບໍ່ຢາກເຮັດເດ້, ໃນໃຈຂອງເຮົາບໍ່ຢາກເຮັດເດ້, ແຕ່ເຮົາຍັງເຮັດຢູ່. ກໍສະແດງວ່າບໍ່ແມ່ນເຮົາ, ບໍ່ແມ່ນຕົວຂອງເຮົາເຮັດເອງເດ້, ແມ່ນຄວາມບາບໃນຕົວຂອງເຮົານີ້ພາເຮົາເຮັດ. ບໍ່ແມ່ນເຮົາຢາກເຮັດເດ້. ແລະ ອັນດີໆ ເຮົາຢາກເຮັດ, ເຮົາຢາກເຮັດອັນນີ້ລະມັນດີ, ແຕ່ເປັນຫຍັງເຮົາບໍ່ເຮັດ? ເພາະຍ້ອນວ່າເຮົາຍັງຮັກສາ, ຍັງມີບາບຢູ່ໃນຊີວິດຂອງເຮົາ. ອັນນີ້ເຮົາເບິ່ງເດີ ເວົ້າບໍ່ເຊື່ອນີ້ນະ. ສົມມຸດຄົນຂີ້ລັກຊະ ທຸກມື້ນີ້ເນາະ, ຄົນຂີ້ລັກ ພີ່ນ້ອງສັງເກດແດ່ ອ່ານເບິ່ງ ຫຼືວ່າເບິ່ງໃນສື່ສັງຄົມນີ້ ໃນເຟສບຸກບໍ່ ໃນຫຍັງນີ້ ຫຼືວ່າຟັງຂ່າວຟັງຄາວແດ່ ຄົນລັກ ລັກຕັ້ງແຕ່ນັ້ນເລື່ອງນ້ອຍໆ ລັກເລື່ອງໃຫຍ່ ມີຮອດປູນ ມີຮອດປູນ ຮອດຮ້ານຄຳພຸ້ນ. ພີ່ນ້ອງວ່າ ບາງຄົນມັກເວົ້າວ່າ ໂອ້ຍ ເຂົາຂີ້ລັກຍ້ອນເຂົາບໍ່ມີ. ຍ້ອນເຂົາທຸກແລ້ວເຂົາກໍລັກ. ອາຈານວ່າຖືກແດ່ບໍ່ຖືກແດ່? ຖືກໜ້ອຍດຽວດອກ, ອັນບໍ່ຖືກຫັ້ນຫຼາຍກວ່າ. ເພາະວ່າຄົນໄປລັກລົດຈັກຫັ້ນ ເຂົາບໍ່ໄດ້ຍ່າງໄປ, ອາຈານເຫັນນະ, ເຂົາຂີ່ລົດຈັກໄປເດ້. ໝາຍຄວາມວ່າເຂົາມີລົດແລ້ວ, ເຂົາຊ້ອນກັນໄປ ແລ້ວກໍໄປລັກລົດຈັກ ແລ້ວກໍຂີ່ໄປສອງຄັນ. ຕອນມານະມາຄັນດຽວ, ເຫັນບໍ່? ເຂົາມີແລ້ວລົດ. ພວກໄປປູນຫັ້ນສ່ວນຫຼາຍມັນໃຊ້ລົດໃຫຍ່, ລົດກະບະສີ່ປະຕູພຸ້ນ, ກໍໝາຍຄວາມວ່າເຂົາມີແລ້ວເງິນຫັ້ນ, ເຂົາມີລົດແລ້ວ, ແຕ່ເຂົາຍັງປູນຢູ່. ແລະ ຖ້າເຮົາຈັບໄດ້ແມ່ນ, ຖ້າເຈົ້າໜ້າທີ່ຈັບໄດ້ແມ່ນ, ຖາມເຂົາແມ່ນບໍ່ ບໍ່ເຊື່ອນີ້ນະ, ເປັນຫຍັງເຈົ້າຈັ່ງຢາກລັກຫັ້ນນະ? ເຂົາບໍ່ໄດ້ຢາກລັກເດ້, ແຕ່ວ່າມັນມີຄວາມບາບຢູ່ໃນຊີວິດຂອງເຂົານະ ພາເຂົາເຮັດ. ຖ້າຄົນທີ່ບໍ່ມີບາບກຳນີ້ ມັນເຮັດບໍ່ໄດ້, ມັນເຮັດບໍ່ລົງໃນສິ່ງເຫຼົ່ານີ້ນະ. ມັນເຮັດບາບບໍ່ໄດ້, ມັນເຮັດບໍ່ໄດ້ສິ່ງເຫຼົ່ານີ້ນະ. ນອກຈາກນັ້ນ ເຮົາມາເບິ່ງນຳຜົນຂອງບາບກຳນັ້ນ ປາກົດໃຫ້ເຫັນຫຼາຍຢ່າງໃນມະນຸດ ເຊັ່ນວ່າ ຖືກການສາບແຊ່ງ, ມີການເຈັບໄຂ້ໄດ້ປ່ວຍ, ພະຍາດໂລຄາ, ມີຄວາມທຸກຍາກຂາດເຂີນ, ຕົກຢູ່ໃຕ້ອຳນາດຂອງຜີມານຮ້າຍ, ການຢ້ານກົວ. ເຮົາເຫັນຜົນຂອງບາບກຳມັນຈະມີແບບນີ້ ຕິດຕາມພວກເຮົາມາເນາະ. ຂາດສິນລະທຳ, ຂ້າເຈົ້າເອົາຂອງ, ຂາດມາດຕະຖານຂອງຄວາມເປັນມະນຸດ, ທຳລາຍມະນຸດດ້ວຍກັນ, ອັນນີ້ຍ້ອນຜົນຂອງບາບກຳທັງນັ້ນ ມັນສະແດງອອກໃນຊີວິດຂອງມະນຸດ ຜູ້ທີ່ມີບາບກຳຄອບງຳຢູ່. ເຮົາຈະເຫັນຫຼາຍຢ່າງເລີຍພີ່ນ້ອງ ເຮົາເຫັນນະ ມັນຂາດມາດຕະຖານຂອງຄວາມເປັນຄົນ ຂອງຄວາມເປັນມະນຸດນະ. ເວົ້າຂໍອະນຸຍາດນຳເນາະ ນີ້ນະ ກໍບໍ່ແມ່ນເວົ້າໃຫ້ພີ່ນ້ອງເດີ ບໍ່ແມ່ນອາຈານເວົ້າໃຫ້ແກ່ຜູ້ທີ່ຟັງຢູ່ດຽວນີ້ເດີ ວ່າຜູ້ທີ່ບໍ່ໄດ້ນັ່ງຢູ່ນີ້ ແຕ່ຟັງຢູ່ທາງບ້ານ ຢູ່ໃນອັນນະ ທາງອອນລາຍ ຫຼືວ່າທາງອັນໄລຟ໌ສົດເນາະ. ອາຈານບໍ່ໄດ້ເວົ້າໃຫ້ຜູ້ໜຶ່ງຜູ້ໃດ ແຕ່ເຮົາເຫັນຂ່າວຄາວອອກມານີ້ນະ ຂາດມາດຕະຖານຄວາມເປັນຄົນ. ລູກຕົວເອງກໍຂ້າໄດ້ ພໍ່ແມ່ຕົວເອງກໍຂ້າໄດ້ ມະນຸດດ້ວຍກັນນີ້ຂ້າແບບທໍລະມານອີກ ແມ່ນບໍ່? ເຮົາເຫັນນະ ໂດຍສະເພາະຄູ່ມື້ນີ້ ມີກຸ່ມແກ້ງນັ້ນກຸ່ມແກ້ງນີ້ເນາະ ອາຈານບໍ່ຢາກເວົ້າເຖິງ ອາຈານກໍຢ້ານເຂົາຄືກັນເດ້. ກຸ່ມແກ້ງຫຼອກຕົ້ມຕົວະຍົວະ ເອົາໄປແລ້ວກໍໄປຂັງໄວ້ໃນຫ້ອງຫັ້ນ ແຕ່ລະມື້ເຈົ້າຕ້ອງຫາເງິນໃຫ້ຂ້ອຍໃຫ້ໄດ້ເທົ່ານີ້ ຖ້າບໍ່ໄດ້ຍອດເທົ່ານີ້ນີ້ ຂ້ອຍທໍລະມານເຈົ້າ ເອົາໄຟຟ້າຊັອດເຈົ້ານີ້ ອັນນັ້ນຂາດຄວາມເປັນຄົນ. ເວົ້າຂໍໂທດແທ້ໆເລີຍນີ້ນະ ໂຕສັດມັນຍັງຮູ້ຮັກລູກຂອງມັນໄດ້ ແມ່ນບໍ່? ເຮົາເຫັນ ເຮົາເບິ່ງ ແມ່ນເບິ່ງໃນສາລະຄະດີຕ່າງໆນີ້ ຂະໜາດວ່າຮູ້ວ່າ ສົມມຸດຕົວເສືອຊະເນາະ ຊິມາກິນລູກນີ້ ຮູ້ວ່າຄັນເຂົ້າໄປນີ້ມັນອັນຕະລາຍ ແຕ່ມັນກໍຍັງເຂົ້າໄປຊ່ວຍລູກມັນ ຈົນແມ່ມັນກໍຕາຍນຳພຸ້ນແຫຼະ ຕາຍນຳລູກພຸ້ນແຫຼະ. ແຕ່ວ່າມະນຸດພວກເຮົາແທ້ໆນີ້ ບາງເທື່ອໄປເກີດແລ້ວຖິ້ມເລີຍ ເກີດລູກນີ້ນະ ເກີດຖິ້ມໄວ້ຢູ່ປ່າກໍມີຈັ່ງຊີ້ນະ ຂາດຄວາມເປັນມະນຸດ ຂາດຄວາມເປັນຄົນ ຈິດໃຈຕ່ຳຊ້າ ພວກເຮົາຈະເຫັນນະ. ເພາະຫຍັງ? ເພາະບໍ່ແມ່ນເຂົາຢາກເຮັດ. ຜູ້ທີ່ຂ້າພໍ່ແມ່ເຂົາບໍ່ແມ່ນເຂົາຢາກຂ້າ, ຜູ້ທີ່ຂ້າລູກຕົວເອງບໍ່ແມ່ນເຂົາຢາກຂ້າ, ແຕ່ບາບກຳໃນຊີວິດເຂົາພາເຮັດ. ອັນນີ້ຄືຄວາມເຊື່ອຂອງເຮົາມັນເປັນອັນນັ້ນເດີນີ້ນະ. ແລະ ອັນນີ້ຄືສິ່ງໜຶ່ງທີ່ອາຈານຢາກເວົ້າເນາະ. ບັດນີ້ເຮົາມາເບິ່ງອັນທີສອງບັດນີ້ເນາະ, ສິ່ງທີ່ພະເຈົ້າ ບາບກຳເດີນີ້ນະ. ອັນທີໜຶ່ງຄືພະເຈົ້າບໍ່ໃຫ້ເຮົາເຮັດ ແຕ່ເຮົາຍັງເຮັດ. ບັດນີ້ອັນທີສອງບັດນີ້ນະ, ສິ່ງທີ່ພະເຈົ້າຢາກໃຫ້ເຮົາເຮັດ ແຕ່ເຮົາບໍ່ເຮັດບັດນີ້ນະ. ເອົາ ບັດນີ້ແມ່ນຫຍັງບັດນີ້ເນາະ? ສິ່ງທີ່ດີເນາະ ເຮົາບໍ່ເຮັດ, ພະເຈົ້າຢາກເຮັດ ແຕ່ເຮົາບໍ່ເຮັດ, ອັນນັ້ນກໍເປັນບາບນີ້ແຫຼະ. ບໍ່ແມ່ນແຕ່ວ່າ ໂອ້ ອັນນີ້ອັນບໍ່ດີເນາະ ພະເຈົ້າບໍ່ໃຫ້ເຮົາເຮັດ ແລ້ວເຮົາຍັງເຮັດຢູ່, ອັນນັ້ນຮູ້ວ່າເປັນບາບຮ້ອຍລະ. ແຕ່ບັດນີ້ນະ ໃນພະຄຳຂອງພະເຈົ້າບອກວ່າ ອັນດີໆ ພະເຈົ້າຢາກໃຫ້ເຮົາເຮັດ ແຕ່ເຮົາບໍ່ເຮັດອັນດີນັ້ນ ເຮົາກໍເປັນບາບອີກ. ມີຫວາ? ພະຄຳພີຂໍ້ໃດບອກວ່າອັນດີພະເຈົ້າໃຫ້ເຮັດ ແລ້ວເຮົາບໍ່ເຮັດ ແລ້ວເປັນບາບອີກ? ມີ ອັນນີ້ເນາະ. ນອກຈາກບາບໂດຍກຳເນີດ ແລະ ບາບທີ່ມະນຸດເຮັດເອງນັ້ນເນາະ ນີ້ນະ ສິ່ງທີ່ບໍ່ໃຫ້ເຮົາເຮັດ ແຕ່ເຮົາຍັງເຮັດກໍເປັນບາບແລ້ວ. ແຕ່ຍັງມີບາບອີກຊະນິດໜຶ່ງເນາະ ທີ່ວ່າອັນນີ້ຮູ້ວ່າດີ ແຕ່ເຮົາບໍ່ເຮັດ ແລ້ວເປັນບາບ. ເຮົາເບິ່ງໃນພະທຳຢາໂກໂບ ບົດ 4 ຂໍ້ 17. ຢາໂກໂບ ບົດ 4 ຂໍ້ 17 ວ່າ, ດັ່ງນັ້ນ ຖ້າຜູ້ໃດຮູ້ວ່າອັນໃດເປັນການດີ ແລະ ບໍ່ເຮັດ, ຜູ້ນັ້ນຈຶ່ງມີບາບ. ນີ້ ບັດນີ້ເດ້ເນາະ ເຮົາເປັນຄົນ ໂດຍສະເພາະເຮົາເປັນຄົນຄຣິສຕຽນນີ້ເດີ ພີ່ນ້ອງຟັງຄັກໆນີ້ ເຮົາເປັນຄົນຄຣິສຕຽນນີ້ນະ ເຮົາຮູ້ບໍ່ວ່າອັນໃດດີ ແລະ ອັນໃດດີທີ່ສຸດໃນຊີວິດຂອງພວກເຮົານີ້ ເຮົາຮູ້ຈັກຢູ່ບໍ່? ສຳລັບພວກເຮົາມາເຊື່ອໃນພະເຈົ້ານີ້ນະ ເປັນຫຍັງເຮົາມາເຊື່ອໃນພະເຈົ້າ? ວັນອາທິດນີ້ເຮົາກໍປະວຽກປະງານທຸກຢ່າງມານະມັດສະການພະເຈົ້າ. ເຮົາມີອັນໃດເຮົາກໍຖວາຍໃນການຮັບໃຊ້ພະເຈົ້າ, ຖວາຍແລ້ວກໍຊ່ວຍເຫຼືອພີ່ ຊ່ວຍເຫຼືອນ້ອງ ຊ່ວຍເຫຼືອເພື່ອນບ້ານມວນມະນຸດດ້ວຍກັນ. ເປັນຫຍັງເຮົາຈັ່ງສະຫຼະເລື່ອງເຫຼົ່ານີ້? ເພາະເຮົາຮູ້ວ່າສິ່ງນັ້ນເປັນອັນດີທີ່ພະເຈົ້າສອນໃຫ້ເຮົາເຮັດເນາະ. ແຕ່ອັນດີທີ່ສຸດໃນຊີວິດຂອງຄຣິສຕຽນພວກເຮົານີ້ ຄືຊີວິດນິລັນດອນ. ຊີວິດນິລັນດອນ, ຊີວິດຕະຫຼອດໄປເປັນນິດ, ຊີວິດທີ່ບໍ່ຕາຍຈັກເທື່ອ ຫຼື ຊີວິດຂອງພະເຈົ້າ. ຊີວິດເໜືອທຳມະຊາດ, ຊີວິດຢູ່ໃນອານາຈັກ ຫຼື ແຜ່ນດິນສະຫວັນຂອງພະເຈົ້າ. ອັນນີ້ເປັນອັນດີທີ່ສຸດຍອດທີ່ພວກເຮົາມາເປັນຄຣິສຕຽນເນາະ. ຊີວິດອັນນີ້ແມ່ນຊີວິດຫຍັງ? ຄືວ່າຢູ່ໃນໂລກອັນນີ້ ເຮົາມີຊີວິດທາງເນື້ອໜັງຮ່າງກາຍທີ່ເຮົາຈັບຕ້ອງກັນໄດ້ ເຫັນກັນຢູ່ຄູ່ມື້ນີ້. ອັນນີ້ເປັນຊີວິດຝ່າຍເນື້ອໜັງຮ່າງກາຍ. ຊີວິດນີ້ເມື່ອບໍ່ມີມື້ໃດກໍມື້ໜຶ່ງ ເຮົາຕ້ອງຈາກໂລກນີ້ໄປ ເພາະເນື້ອໜັງຮ່າງກາຍຂອງເຮົານີ້ ຍ້ອນຄວາມຜິດບາບຈາກມະນຸດຄູ່ແລກ. ມະນຸດຄູ່ແລກເກີດມາທຳອິດ ທີ່ພະເຈົ້າສ້າງມາ ປັ້ນມາທຳອິດນັ້ນ ບໍ່ມີອາຍຸສັງຂານທີ່ອາຈານເວົ້າມາໃນເບື້ອງຕົ້ນ. ແຕ່ມະນຸດຜູ້ແລກເຫັນບາບ ຕົກໃນບາບແລ້ວ ຈຶ່ງມີອາຍຸສັງຂານ ຈຶ່ງມີເຖົ້າ ມີແກ່ ມີເຈັບ ມີຕາຍ ມີລົ້ມ ມີຕາຍ ຕາຍໃນເນື້ອໜັງຮ່າງກາຍ. ແຕ່ວ່າເມື່ອເນື້ອໜັງຮ່າງກາຍຈາກໂລກນີ້ໄປແລ້ວ ທີ່ບໍ່ຕາຍຈັກເທື່ອຄືຈິດວິນຍານຂອງເຮົາ. ທຸກຄຳສອນເວົ້າເລື່ອງນີ້ຄືກັນທັງນັ້ນ. ຈິດວິນຍານຂອງເຮົານັ້ນບໍ່ຕາຍຈັກເທື່ອ. ສະນັ້ນ ເມື່ອຈາກໂລກນີ້ໄປປຶບ ມະນຸດ ອັນຮ່າງກາຍນີ້ຈາກໂລກນີ້ໄປປຶບ ຈິດວິນຍານຂອງເຮົານີ້ໄປຢູ່ໄດ້ແຕ່ໜຶ່ງໃນສອງບ່ອນເທົ່ານັ້ນ. ທຸກຄຳສອນເວົ້າຄືກັນໝົດ. ຄັນບໍ່ນະລົກກໍຄືສະຫວັນ, ບໍ່ສະຫວັນກໍຄືນະລົກ, ບໍ່ມີໄປຢູ່ເຄິ່ງກາງໄດ້. ບໍ່ມີວ່ານະລົກຂ້ອຍກໍບໍ່ໄປ, ສະຫວັນຂ້ອຍກໍບໍ່ໄປ, ຂ້ອຍຊິຢູ່ເຄິ່ງກາງນີ້ແຫຼະ. ບໍ່ມີຄຳສອນໃດຊິເປັນແບບນັ້ນ. ມີແຕ່ວ່າຄັນບໍ່ນະລົກກໍສະຫວັນ. ສະນັ້ນຕາມຄຳເຂົ້າໃຈ ຫຼື ຕາມພະຄຳພີຂອງສັກສິດຂອງພວກເຮົານີ້ນະ ສອນໃຫ້ພວກເຮົາຮູ້ຈັກວ່າ ນະລົກນັ້ນເຮັດໄວ້ສຳລັບຄົນທີ່ມີບາບກຳ. ສະຫວັນນັ້ນເຮັດໄວ້ສຳລັບຄົນທີ່ບໍ່ມີບາບກຳ. ດັ່ງນັ້ນ ເມື່ອພວກເຮົາມາເປັນຄຣິສຕຽນ ຫຼື ພວກເຮົາມາຮັບເອົາອົງພະເຢຊູຄຣິດເຈົ້າເປັນພະຜູ້ໂຜດໃຫ້ພົ້ນນັ້ນນະ ຄືຜູ້ເປັນເຈົ້າຂອງສະຫວັນນັ້ນນະ ເຮົາກໍຈະໄປຢູ່ແຜ່ນດິນສະຫວັນຂອງພະເຈົ້າ. ສະນັ້ນ ອັນນີ້ແມ່ນອັນດີສຸດຍອດຂອງຜູ້ທີ່ມາເປັນຄຣິສຕຽນ. ອັນນີ້ຕາມຄວາມເຂົ້າໃຈຂອງພວກອາຈານເຮົາລະເຂົ້າໃຈແນວນັ້ນ. ພີ່ນ້ອງກໍຄົງຈະເຂົ້າໃຈແບບດຽວກັນເນາະ ທີ່ເຮົາມາເຊື່ອພະເຈົ້າ, ມາເຊື່ອໃນພະເຢຊູເຈົ້າ ຫຼື ມາເປັນຄຣິສຕຽນ ເພາະວ່າເຮົາຢາກຮັບເອົາຊີວິດນິລັນດອນ. ອັນນັ້ນເປັນອັນດີອັນດັບໜຶ່ງ, ເຂົາເອີ້ນວ່າກາຍອັນດັບໜຶ່ງໄປອີກ, ເອີ້ນວ່າສຸດຍອດ. ອັນນັ້ນເຂົາເອີ້ນວ່າ, ພວກເຮົາເອີ້ນວ່າຂ່າວປະເສີດອານາຈັກສະຫວັນ. ສະນັ້ນອັນນີ້ອັນດີທີ່ສຸດໃນຊີວິດຂອງພວກເຮົາ ແລະ ອັນດີອື່ນໆນັ້ນກໍຄືແມ່ນຫຍັງ? ການຊ່ວຍເຫຼືອເບິ່ງແຍງເລື່ອງນັ້ນເລື່ອງນີ້ແກ່ກັນແລະກັນບໍ, ເລື່ອງວັດຖຸສິ່ງຂອງບໍ, ເລື່ອງອັນນັ້ນອັນນີ້ ອັນດີສຳລອງອັນນັ້ນນະ ຄືເປັນອັນຕື່ມອັນແຖມອັນນັ້ນເນາະ. ແຕ່ອັນດີສຸດຍອດຂອງພວກເຮົານັ້ນກໍຄືອານາຈັກສະຫວັນ ຫຼື ຊີວິດນິລັນດອນ. ສະນັ້ນ ພະເຈົ້າຢາກໃຫ້ເຮົາເຮັດເລື່ອງນີ້, ຢາກໃຫ້ເຮົາເວົ້າເລື່ອງນີ້. ຖ້າເຮົາບໍ່ເຮັດນີ້ກໍ ອາຈານບໍ່ແມ່ນຜູ້ຕັດສິນເນາະ ນີ້ນະ, ເພາະອັນນີ້ມັນເປັນການດີທີ່ສຸດຂອງພະເຈົ້າ ນີ້ນະ ທີ່ພວກເຮົາຄວນຈະເຮັດເນາະ ນີ້ເນາະ. ເມື່ອເຮົາໄດ້ຮັບພະຄຸນຈາກພະເຈົ້າ ຄືຄວາມລອດພົ້ນໂດຍການໄຖ່ຂອງອົງພະເຢຊູເຈົ້າ, ເຮົາໄດ້ຊີວິດເໜືອທຳມະຊາດ ຫຼື ຊີວິດທີ່ເຊື່ອມຈອດກັບພະເຈົ້າ, ນັ້ນຄືອັນດີທີ່ສຸດທີ່ຄຣິສຕຽນພວກເຮົາຮັບ. ດັ່ງນັ້ນ ຖ້າຢາກເຮັດການດີ ແມ່ນໃຫ້ເຮົານຳເອົາຂ່າວປະເສີດເລື່ອງອານາຈັກສະຫວັນໄປບອກຄົນທີ່ເຮົາຮັກ, ໄປບອກຄົນທີ່ເຮົາຮັກ, ໄປບອກເພື່ອນບ້ານຂອງເຮົາເນາະ ອັນນີ້ນະ. ແລະກໍໃຫ້ບອກຕໍ່ຄົນອື່ນ ໃຫ້ເຂົາໄດ້ຕັດສິນໃຈດ້ວຍຕົວເອງຂອງເຂົາເນາະ ທີ່ຈະຮັບເອົາຄວາມຕາຍຂອງພະເຢຊູເຈົ້າມາເປັນເຄື່ອງບູຊາໄຖ່ບາບກຳ ໃຫ້ເຂົາໄດ້ຮັບຊີວິດນິລັນດອນເໝືອນກັນກັບພວກເຮົາ. ພະເຈົ້າໃຫ້ເຮົາເຮັດຄືໃຫ້ໄປບອກຫົນທາງໄປສູ່ຊີວິດນິລັນດອນໃຫ້ກັບຄົນອື່ນ. ໃນພະທຳມັດທາຍບົດ 28 ຂໍ້ 18 ເຖິງຂໍ້ 20 ໄດ້ສັ່ງສອນພວກເຮົາໃຫ້ຈົ່ງອອກໄປ, ໃຫ້ພວກເຮົາໄດ້ອອກໄປ. ເຮົາໄປອ່ານເອງເນາະ, ອັນນີ້ມັນຍາວເນາະ, ບົດ 28 ຂໍ້ 18 ເຖິງຂໍ້ 20 ໄດ້ສັ່ງພວກເຮົາໄວ້ເນາະ, ໂດຍສະເພາະຢູ່ໃນສິນສອງຂໍ້ໃຫຍ່ທີ່ພະເຈົ້າໄດ້ໃຫ້ແກ່ພວກເຮົາ, ຈົ່ງຮັກພະເຈົ້າດ້ວຍສຸດໃຈ, ສຸດຈິດ, ສຸດກຳລັງ ແລະ ຄວາມຄິດຂອງເຈົ້າ. ແລະ ຂໍ້ທີສອງກໍເໝືອນກັນ. ຂໍ້ທີໜຶ່ງຫັ້ນເປັນຂໍ້ໃຫຍ່ຂໍ້ຕົ້ນ, ໝາຍຄວາມວ່າປ່ຽນເປັນຂໍ້ທີສອງບໍ່ໄດ້. ຂໍ້ທີສອງກໍເໝືອນກັນ, ເໝືອນກັນກັບຂໍ້ທີໜຶ່ງ, ບໍ່ເຮັດກໍບໍ່ໄດ້ເນາະ. ຈົ່ງຮັກເພື່ອນບ້ານເໝືອນຮັກຕົນເອງ. ຖ້າຮັກເພື່ອນບ້ານ, ເຮົາກໍເອົາແຕ່ສິ່ງດີໆໃຫ້ເພື່ອນບ້ານ, ເຮົາບໍ່ຕ້ອງເອົາສິ່ງທີ່ບໍ່ດີໃຫ້ເພື່ອນບ້ານ, ອັນນີ້ເນາະ. ຖ້າເຮົາຮັກພະເຈົ້າເນາະ, ຖ້າເຮົາຮັກພະເຈົ້າ, ເຮົາກໍຕ້ອງເຊື່ອຟັງພະເຈົ້າ. ພະທຳໂຢຮັນບົດ 20 ຂໍ້ 21 ພະເຢຊູເຈົ້າໄດ້ກ່າວກັບພວກເຮົາ, ສັນຕິສຸກຈົ່ງມີແກ່ເຈົ້າທັງຫຼາຍ. ພະບິດາຊົງໃຊ້ເຮົາມາຢ່າງໃດ, ເຮົາກໍຈະໃຊ້ພວກເຈົ້າໄປຢ່າງນັ້ນ. ພະບິດາໃຊ້ພະເຢຊູມານີ້ມາເພື່ອຫຍັງ? ມາເພື່ອໂຜດເອົາຄົນທີ່ຫຼົງເສຍໄປໃຫ້ພົ້ນ. ສະນັ້ນ ພະເຢຊູເຈົ້າກໍໄດ້ມອບເລື່ອງນີ້ໃຫ້ແກ່ພວກເຮົາທີ່ເປັນຄຣິສຕຽນນີ້, ເຮົາກໍໃຫ້ໄປໂຜດເອົາຄົນອື່ນໃຫ້ລອດພົ້ນເໝືອນກັນ. ອັນນີ້ຄືຄວາມໝາຍໃນພະຄຳຂໍ້ນີ້ເດີ. ຖ້າ ການອອກໄປຂອງພວກເຮົານີ້ເປັນເລື່ອງທີ່ຫຍຸ້ງຍາກ ຫຍຸ້ງຍາກບາງເທື່ອເນາະ ເຮົາກໍຂາດພາຫະນະຫຼາຍຢ່າງ ບໍ່ວ່າຈະເປັນພາຫະນະໃນການເດີນທາງ ພາຫະນະທາງດ້ານຊັບສິນເງິນຄຳ ບໍ່ວ່າຈະເປັນໂອກາດເວລາ ເຮົາກໍອາດຈະຫຍຸ້ງຍາກ ແຕ່ສິ່ງທີ່ງ່າຍໆ ເຮົາກໍຄືອະທິຖານເຜື່ອກັນແລະກັນກັບຜູ້ທີ່ອອກໄປ. ອາຈານເຫັນຫຼາຍຄົນອອກໄປທຸກມື້ນີ້ ເຮົາກໍອະທິຖານເຜື່ອເຂົາເຈົ້າ ມີອັນໃດເຮົາກໍຊ່ວຍຜູ້ທີ່ໄປປະກາດ. ໃນພະຄຳຂອງພະເຈົ້າຊັດເຈນເລີຍແມ່ນບໍ່? ຖ້າເຮົາເອົານ້ຳເຢັນແມ້ແຕ່ຈອກດຽວ ບໍ່ແມ່ນວ່າເງິນເປັນຮ້ອຍລ້ານເດ້ ເອົານ້ຳເຢັນຈອກດຽວ ຄ່າລາຄານ້ຳເຢັນຈອກດຽວນັ້ນຖືກໆໜຶ່ງເດ້ ໃຫ້ຜູ້ຮັບໃຊ້ ຜູ້ປະກາດຂ່າວປະເສີດໄດ້ດື່ມຫັ້ນນະ ເຮົາໄດ້ຮັບພະພອນເໝືອນກັນກັບຜູ້ໄປປະກາດຫັ້ນ ບຳເໜັດຫັ້ນນະ. ອ່ານແມ່ນວ່າບໍ່ເຊື່ອນະ ພີ່ນ້ອງ ບໍ່ຕ້ອງຄິດຍາກຫຼາຍອັນນີ້ນະ. ເຮົາພຽງແຕ່ນ້ຳເຢັນຈອກໜຶ່ງ ໝາຍຄວາມວ່າເຮົາມີສ່ວນໜ້ອຍໜຶ່ງ ຄຳວ່ານ້ຳເຢັນຈອກໜຶ່ງນີ້ນະ ເຮົາມີສ່ວນໜ້ອຍໜຶ່ງນຳຜູ້ນັ້ນ ນຳຜູ້ໄປປະກາດຂ່າວປະເສີດນັ້ນໃດ ເຮົາກໍມີສ່ວນໄດ້ຮັບພະພອນເໝືອນກັນກັບຜູ້ໄປ ເໝືອນກັນກັບ ໝາຍຄວາມວ່າຄືກັນກັບເຂົາໄປໃດ. ເຮົາອະທິຖານເຜື່ອ ເຮົາຖວາຍເຜື່ອ ເຮົາກໍໄດ້ຮັບພະພອນຄືກັນ ເຮົາມີສ່ວນອັນນີ້ເນາະ. ສະນັ້ນ ຫຼືວ່າບາງເທື່ອເຮົາກໍມີບົດເທດບົດຫຍັງທີ່ດີໆ ເຮົາກໍຮັກຜູ້ໃດ ເຮົາຮູ້ຜູ້ໃດ ເຮົາກໍແຊ ເຮົາກໍສົ່ງໃຫ້ເຂົາເຈົ້າ ໃຫ້ເຂົາເຈົ້າໄດ້ຟັງ ເຮົາກໍມີສ່ວນ. ພີ່ນ້ອງນັ່ງຟັງອາຈານເທດ ພີ່ນ້ອງບໍ່ໄດ້ເທດ ແຕ່ພີ່ນ້ອງສົ່ງບົດເທດນີ້ໄປໃຫ້ຄົນອື່ນ ກໍສ່ຳກັບພີ່ນ້ອງກໍເປັນຜູ້ເທດນຳ ກໍໄດ້ຮັບພະພອນເໝືອນກັນກັບອາຈານ. ອັນນີ້ລະອາຈານຢາກເວົ້າກັບພີ່ນ້ອງເນາະ. ແຕ່ຖ້າເຮົາບໍ່ເຮັດເນາະ ພະເຢຊູເຈົ້າມາໃນໄວໆນີ້ເດ້ ເຮົາຍັງເປັນຄົນຄືແມ່ນຫຍັງເອີ້ນວ່າ ໃນເວລາທີ່ເຮົາຍັງເປັນຄົນ ຫຼືເປັນມະນຸດຢູ່ໃນເວລານີ້ເນາະ ເຮົາອາດຈະຕົກເຂົ້າໃນການເດີນທາງໄປກັບພະເຈົ້າ ເຮົາອາດຈະຢູ່ຕົກເຂົ້າໃນ ເອີ້ນວ່າແມ່ນຫຍັງ ຢູ່ໃນການປົກຄອງ 7 ປີອີກ. ໂອ້ ຫຍຸ້ງຍາກໃນເວລານັ້ນເນາະ. ສະນັ້ນສິ່ງເຫຼົ່ານີ້ລະພະເຈົ້າຢາກໃຫ້ພວກເຮົາເຮັດເດີ. ບັດນີ້ອາຈານຢາກເວົ້າເຖິງປະການທີສອງເນາະ ປະການສຸດທ້າຍບັດນີ້ນະ ເພາະວ່າເມື່ອກີ້ນີ້ເປັນພຽງປະການທີໜຶ່ງ ເວົ້າເລື່ອງບາບກຳອັນນີ້ເນາະ ແລ້ວກໍສິ່ງທີ່ພະເຈົ້າຢາກໃຫ້ພວກເຮົາເຮັດອັນນີ້ເນາະ ແລະ ອັນທີສອງບັດນີ້ນະ ເລື່ອງຄວາມລອດພົ້ນເດ້ບັດນີ້ນະ ອາຈານຢາກມາຕື່ມໃສ່ເລື່ອງນີ້ເນາະ. ທາງການລອດພົ້ນຈາກບາບກຳນີ້ແມ່ນ ຈາກການໄປໃຊ້ບາບກຳໃນນະລົກນີ້ ມີທາງດຽວສຳລັບຄຣິສຕຽນພວກເຮົາເດີ ນີ້ເດີ ສຳລັບຄວາມເປັນພວກເຮົາເປັນຄຣິສຕຽນນີ້ ພວກເຮົາເຊື່ອວ່າມີທາງດຽວ ຕາມພະຄຳຂອງພະເຈົ້ານີ້ແຫຼະເນາະ. ໃນພະທຳໂຢຮັນບົດ 14 ຂໍ້ 6 ພະເຢຊູເຈົ້າຕອບເພິ່ນວ່າ ເຮົານີ້ແຫຼະເປັນທາງນັ້ນ ເປັນຄວາມຈິງ ແລະ ເປັນຊີວິດ ບໍ່ມີຜູ້ໃດໄປເຖິງພະບິດາເຈົ້າໄດ້ນອກຈາກມາທາງເຮົາ ຫຼືມີຄວາມໝາຍວ່າ ບໍ່ມີຜູ້ໃດໄປເຖິງແຜ່ນດິນສະຫວັນໄດ້ນອກຈາກມາທາງພະເຢຊູເຈົ້າ. ອັນນີ້ເນາະ ຄືຄວາມເຊື່ອຂອງຄຣິສຕຽນພວກເຮົາເນາະ. ເອົາມາເບິ່ງໃນປະການທີສອງ ໃນໜຶ່ງ ພະເຢຊູເຈົ້າໄດ້ມາບັງເກີດໃນໂລກນີ້ກໍເພື່ອໄຖ່ບາບກຳຂອງມວນມະນຸດ ໃນໂຢຮັນບົດ 10 ຂໍ້ 10 ຂະໂມຍມາກໍເພື່ອຈະລັກ ຈະຂ້າ ແລະ ທຳລາຍເທົ່ານັ້ນ, ແຕ່ຝ່າຍເຮົາຄືພະເຢຊູຄຣິດເຈົ້າໄດ້ມາເພື່ອເຂົາຈະໄດ້ຊີວິດ ແລະ ຈະໄດ້ຊີວິດຄົບບໍລິບູນ ອັນນີ້ເນາະ. ແລະ ການຕາຍຂອງອົງພະເຢຊູເຈົ້າທີ່ໄມ້ກາງແຂນໃນ 3 ວັນນັ້ນ ພະອົງໄດ້ເປັນ ແລະ ໃນ 3 ວັນນັ້ນ ພະອົງກໍໄດ້ເປັນຄືນມາຈາກຕາຍ ເພື່ອເປັນເຄື່ອງບູຊາໄຖ່ບາບກຳໃຫ້ແກ່ມວນມະນຸດ. ເນື່ອງຈາກຄ່າຈ້າງຄວາມຜິດບາບກໍຄືຄວາມຕາຍ ໃນພະທຳໂລມບົດ 6 ຂໍ້ 23 ທີ່ເຮົາອ່ານກັນນັ້ນເນາະ. ແລະ ຖ້າພະຄຣິດບໍ່ໄດ້ຄືນມາຈາກຕາຍ ຄວາມເຊື່ອຂອງເຮົາກໍໄຮ້ປະໂຫຍດ. ໝາຍຄວາມວ່າ ເປັນຫຍັງເຮົາຈະເອີ້ນວ່າພະເຢຊູເປັນທາງດຽວທີ່ນຳເອົາມວນມະນຸດອອກຈາກບາບກຳໄປສູ່ຄວາມລອດພົ້ນໄດ້? ເພາະວ່າມີຄຳຂຽນໄວ້ໃນພະຄຳພີຂອງພະເຈົ້າ. ເນື່ອງຈາກວ່າມະນຸດພວກເຮົາຕົກໃນບາບກຳ ບໍ່ສາມາດພົ້ນບາບ ບໍ່ສາມາດຊ່ວຍຄົນບາບໄດ້. ເຮົາເອງມີບາບກຳ ເຮົາກໍບໍ່ສາມາດຊ່ວຍເຮົາເອງໄດ້. ເຮົາບໍ່ສາມາດຊ່ວຍຕົວເອງໄດ້ ອອກຈາກບາບກຳໄດ້ ແລະ ຄົນເປັນມີບາບຄືກັນ ຈະມາຊ່ວຍຄົນບາບກໍບໍ່ໄດ້. ສະນັ້ນ ຈະຊ່ວຍຄົນທີ່ມີບາບກຳໄດ້ ກໍຕໍ່ເມື່ອຄົນບໍ່ມີບາບກຳເທົ່ານັ້ນ. ສະນັ້ນ ຜູ້ທີ່ບໍ່ມີບາບກຳກໍຄືພະເຈົ້າ. ພະເຈົ້ານັ້ນກໍຄືໄດ້ສົ່ງພະບຸດອົງດຽວຂອງອົງ ຄືອົງພະເຢຊູເຈົ້າລົງມາໃນໂລກນີ້. ແລະ ເນື່ອງຈາກວ່າເປັນຫຍັງ ຜູ້ຫຼາຍຄົນຖາມວ່າ ພະເຈົ້າລົງມາແລ້ວຊ່ວຍເອົາເລີຍ ໄປໄດ້ບໍ່ໄດ້ບໍ່? ຄືຍັງຕາຍເປັນພະເຈົ້ານະ? ເພາະມີກົດໄວ້ຕັ້ງແຕ່ແລກ ພະເຈົ້າຕັ້ງໄວ້ວ່າ ຖ້າມີບາບກຳຕ້ອງຕາຍ. ສະນັ້ນ ພະເຢຊູເຈົ້າຈຶ່ງໄດ້ຕາຍແທນຜູ້ທີ່ສົມຄວນຕາຍຄືພວກເຮົາ. ຕາຍແທນຄົນບາບນະ. ແລະ ພະເຢຊູເຈົ້າ 3 ວັນແລ້ວ ພະເຢຊູຄືນຈາກຕາຍນັ້ນລະ ໃຫ້ຢັ້ງຢືນວ່າພະເຢຊູເຈົ້າເປັນພະເຈົ້າເນາະ ຈຶ່ງມີ ເອີ້ນວ່າມີລິດອຳນາດ ລິດເດດອຳນາດເໜືອຄວາມຕາຍ ເໜືອຄວາມຜິດບາບນັ້ນ ແລະ ເຮົາຮັບເອົາການຕາຍຂອງພະເຢຊູມາເປັນການຕາຍແທນເຮົາ ເຮົາມອບບາບກຳໃຫ້ພະເຢຊູເຈົ້າ ໃຫ້ພະເຢຊູເຈົ້າຕາຍແທນເຮົາ ແລະ ເຮົາຮັບເອົາການຄືນຈາກຕາຍຂອງພະເຢຊູມາເປັນໄຊຊະນະ ມາເປັນການໄຖ່ໃຫ້ພວກເຮົາ ແລ້ວເຮົາຈຶ່ງໄດ້ຮັບຄວາມລອດພົ້ນຈາກບາບກຳນັ້ນເນາະ. ພະເຢຊູເຈົ້າບໍ່ມີຄວາມຜິດບາບຫຍັງ ຈຶ່ງສາມາດໄຖ່ມວນມະນຸດ. ອັນນີ້ປາກົດຢູ່ໃນ 2 ໂກລິນໂທເນາະ ບົດ 5 ຂໍ້ 21 ເພາະວ່າພະເຈົ້າໄດ້ຊົງກະທຳໃຫ້ພະຄຣິດຜູ້ບໍ່ຊົງມີບາບກຳນັ້ນ ໄດ້ຮັບເອົາຄວາມຜິດບາບຂອງພວກເຮົາ ເພື່ອພວກເຮົາຈະໄດ້ຮັບເອົາຄວາມຊອບທຳຂອງພະເຈົ້າ ໂດຍທາງພະອົງ ຄືທາງພະເຢຊູເຈົ້າ. ທີ່ກ່າວມາຂ້າງເທິງນີ້ເອີ້ນວ່າຂ່າວປະເສີດອານາຈັກສະຫວັນ. ດັ່ງນັ້ນ ຖ້າຄົນໃດກໍຕາມເນາະ ທີ່ຮັບເອົາຂ່າວປະເສີດນີ້ ກໍຈະໄດ້ພົ້ນຈາກບາບກຳ, ພົ້ນຈາກບຶງໄຟນະລົກ, ພົ້ນຈາກອຳນາດຂອງມານຊາຕານ ຜີປີສາດຮ້າຍ. ອັນນີ້ຄືທີ່ອາຈານຢາກບອກໃຫ້ພີ່ນ້ອງຮູ້ໃນມື້ນີ້ເນາະ. ສະຫຼຸບບົດຮຽນໃນວັນນີ້ ກໍເນາະ ມະນຸດຖືກມານຮ້າຍຫຼອກລວງ, ມະນຸດຈຶ່ງຕົກຢູ່ໃຕ້ອຳນາດສາມຢ່າງເດີ. ໜຶ່ງ ອຳນາດບາບກຳ ຊຶ່ງເປັນເຫດໃຫ້ມະນຸດໄປສູ່ຄວາມຕາຍ ແລະ ເມື່ອຕາຍໄປກໍຕ້ອງໄປໃຊ້ບາບກຳໃນນະລົກອະເວຈີອີກດ້ວຍ. ສອງ ຍ້ອນບາບກຳນັ້ນຈຶ່ງເຮັດໃຫ້ມະນຸດຕົກຢູ່ໃຕ້ການສາບແຊ່ງ, ການເຈັບໄຂ້ໄດ້ປ່ວຍ, ພະຍາດໂລຄາ, ຄວາມທຸກຍາກຂາດເຂີນ, ຄວາມຢ້ານກົວ ແລະ ການວຸ່ນວາຍຕ່າງໆ, ເຫັນສະພາບການຕ່າງໆທີ່ເກີດຂຶ້ນໃນໂລກປັດຈຸບັນນີ້. ສາມ ຕົກຢູ່ໃຕ້ອຳນາດຂອງມານຊາຕານ ຜີປີສາດຮ້າຍເນາະ, ເພາະຜີປີສາດຮ້າຍ, ເຄາະກຳ, ເວນກຳ, ສິ່ງຊົ່ວຮ້າຍອື່ນໆ. ອັນນີ້ຄືຂໍ້ ກ ແລະ ບົດຮຽນຂໍ້ ຂ ເນາະ, ພະເຈົ້າຮັກມະນຸດຈຶ່ງໄດ້ລົງມາໄຖ່ມະນຸດໃຫ້ພົ້ນ ໃນພະທຳໂລມບົດ 3 ຂໍ້ 16 ເພາະວ່າພະເຈົ້າຊົງຮັກໂລກຫຼາຍທີ່ສຸດ ຈຶ່ງໄດ້ປະທານພະບຸດອົງດຽວຂອງພະອົງ ເພື່ອຜູ້ທີ່ວາງໃຈເຊື່ອໃນພະບຸດນັ້ນ ກໍຈະບໍ່ຈິບຫາຍ ຈະມີຊີວິດນິລັນດອນເນາະ. ອັນນີ້ນະ ການສະເດັດມາບັງເກີດຂອງພະເຢຊູເຈົ້າ ແມ່ນເພື່ອປົດປ່ອຍບາບ, ປົດປ່ອຍເອົາມວນມະນຸດອອກຈາກກົດແຫ່ງກຳສາມຢ່າງທີ່ເຮົາເວົ້າມາຂ້າງເທິງນັ້ນເນາະ. ຜູ້ທີ່ວາງໃຈເຊື່ອໃນພະບຸດ ຄືພະເຢຊູເຈົ້າ ກໍມີຊີວິດນິລັນດອນ ໃນພະທຳໂຢຮັນບົດ 3 ຂໍ້ 36. ໃນໂອກາດນີ້ເນາະ, ໂອກາດສຸດທ້າຍນີ້ເນາະ, ອາຈານຈຶ່ງຢາກພາວະນາອະທິຖານສຳລັບທ່ານທີ່ຍັງບໍ່ໝັ້ນໃຈໃນຄວາມພົ້ນ, ຍັງບໍ່ໄດ້ເປັນຄຣິສຕຽນ, ໂດຍສະເພາະຜູ້ທີ່ຕິດຕາມທາງສື່ສັງຄົມອອນລາຍຢູ່ໃນເວລານີ້. ເພາະວ່າກ່ອນອາຈານຈະມາເທດຕົວນີ້ເນາະ, ກໍອາຈານກໍໄດ້ ຕັ້ງແຕ່ຄຣິສມາດພຸ້ນມາເນາະ, ອາຈານກໍໄດ້ຕິດຕໍ່ກັບຫຼາຍຄົນເນາະ, ຫຼາຍຄົນກໍຢາກຖາມໃນເລື່ອງນີ້, ອາຈານກໍບໍ່ມີໂອກາດເປີດເຜີຍໃນເລື່ອງນີ້. ມື້ນີ້ອາຈານຈຶ່ງໄດ້ເປີດເຜີຍເລື່ອງນີ້ໃຫ້ຟັງເນາະ. ອັນນີ້ກໍບໍ່ໄດ້ບັງຄັບຜູ້ໃດເນາະ, ກໍບໍ່ໄດ້ເວົ້າໃສ່ຜູ້ໃດອັນນີ້ເນາະ, ເວົ້າສຳລັບຜູ້ທີ່ຢາກຟັງເລື່ອງນີ້ເນາະ. ອາຈານກໍໄດ້ເອົາພະຄຳນີ້ຂຶ້ນມາເທດສະໜາຕາມພະຄຳຂອງພະເຈົ້າເນາະ, ບໍ່ແມ່ນອາຈານປັ້ນແຕ່ງຂຶ້ນເອງ. ສະນັ້ນ ໃນເວລານີ້ເນາະ, ຂ້ານ້ອຍຈຶ່ງ ຫຼືວ່າອາຈານຈຶ່ງຢາກພາຜູ້ທີ່ສົນໃຈນັ້ນເນາະ ເວົ້າເພື່ອໄດ້ມອບບາບກຳໃຫ້ພະເຢຊູເຈົ້າເນາະ. ອາຈານຈະພາເວົ້າໄປເທື່ອລະຖ້ອຍຄຳເນາະ. ຜູ້ທີ່ບໍ່ໝັ້ນໃຈໃນຄວາມພົ້ນ ກໍຂໍໃຫ້ເວົ້າຕາມອາຈານເນາະ ຫຼືວ່າໃຫ້ຄິດໄປໃນໃຈຕາມອາຈານຈະພາເວົ້າເນາະ. ຂໍເຊີນເນາະ. ຂ້າແດ່ອົງພະເຢຊູເຈົ້າ, ຂ້ານ້ອຍຍອມຮັບວ່າ ຂ້ານ້ອຍຕົກຢູ່ໃຕ້ອຳນາດບາບກຳ, ຕົກຢູ່ໃຕ້ອຳນາດການສາບແຊ່ງ, ຕົກຢູ່ໃຕ້ອຳນາດມານຊາຕານ ຜີປີສາດຮ້າຍ. ຂ້ານ້ອຍຂໍຮັບເອົາຄວາມຕາຍຂອງອົງພະເຢຊູຄຣິດເຈົ້າທີ່ໄມ້ກາງແຂນ ມາເປັນຄ່າໄຖ່ບາບກຳຂອງຂ້ານ້ອຍ. ຂ້ານ້ອຍຂໍຮັບເອົາການຄືນຈາກຕາຍຂອງອົງພະເຢຊູຄຣິດເຈົ້າ ເປັນຊີວິດໃໝ່ຂອງຂ້ານ້ອຍ. ຂ້ານ້ອຍຂໍຂອບໃຈທີ່ອົງພະເຢຊູເຈົ້າໄດ້ຮັບຂ້ານ້ອຍ, ໄດ້ໄຖ່ໃຫ້ຂ້ານ້ອຍພົ້ນຈາກບາບກຳແລ້ວ, ທີ່ໄດ້ຕອບຄຳພາວະນາອະທິຖານຂອງຂ້ານ້ອຍແລ້ວ, ໃຫ້ຂ້ານ້ອຍໄດ້ພົ້ນຈາກບາບກຳ, ເປັນຄົນທີ່ກັບເກີດເປັນຄົນຊອບທຳແລ້ວ. ຂ້ານ້ອຍອະທິຖານດ້ວຍຄວາມເຊື່ອໃນພະນາມຂອງພະເຢຊູເຈົ້າ. ອາແມນ. ຂໍພະເຈົ້າອວຍພອນໃຫ້ແກ່ພີ່ນ້ອງທຸກໆຄົນ ແລ້ວກໍໂດຍສະເພາະຜູ້ທີ່ໄດ້ພາວະນາອະທິຖານຕາມຂ້ານ້ອຍ. ສະນັ້ນໃນໂອກາດນີ້ຈະຂໍພາວະນາອະທິຖານຂອບຄຸນພະເຈົ້າສຳລັບພະຄຳຂອງພະເຈົ້າເນາະ. ພະເຈົ້າບິດາ, ພວກຂ້ານ້ອຍຂອບພະຄຸນພະອົງສຳລັບພະຄຳຂອງພະເຈົ້າທີ່ມາເຖິງຊີວິດຂອງພວກຂ້ານ້ອຍທັງຫຼາຍໃນເຊົ້າວັນນີ້. ຂໍພະເຈົ້າຊົງໂປດອວຍພະພອນໃຫ້ແກ່ທຸກຄົນທີ່ໄດ້ຍິນຖ້ອຍຄຳຂອງພະອົງເຈົ້ານັ້ນ ໄດ້ພົບໃນທາງແຫ່ງຄວາມພົ້ນມາຈາກພະເຈົ້າ, ໄດ້ພົບສັນຕິສຸກ, ຄວາມຈະເລີນຮຸ່ງເຮືອງມາຈາກພະເຈົ້າ, ພົ້ນຈາກບາບກຳ.